ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຕອນເຊົ້າ ເປັນວັນອັງຄານເນາະ ມາປອກມັນແຕ່ເຊົ້າໆ ກ່ອນງ່າຍເລີຍກະວ່າແມ່ນ. ງັດມັນຍັງບໍ່ທັນແລ້ວເທື່ອພີ່ນ້ອງ ຫຍ້າຫົກຫຍ້າຂຶ້ນໝົດແລ້ວ ຍັງຫຼາຍຢູ່. ເກີດມາເປັນຄົນຈົນກໍຕ້ອງໄດ້ສູ້ເນາະ ເຮັດວຽກທຸກມື້ ຄັນບໍ່ເຮັດກໍບໍ່ມີຢູ່ມີກິນແທ້. ເພາະສະນັ້ນຈຳເປັນຕ້ອງສູ້. ອັນນີ້ແມ່ນຮາກມັນ. ຊ່ວງນີ້ມັນຈະມີຂີ້ຕົມຕິດຫຼາຍພີ່ນ້ອງ ເພາະວ່າມັນຝົນຕົກ ຝົນຕົກຕະຫຼອດ ເຮັດໃຫ້ຂີ້ຕົມຕິດຮາກມັນ. ກະໄດ້ເຄາະໄດ້ເຄຍຢູ່ຫັ້ນແຫຼະເນາະ ໃຫ້ຂີ້ຕົມເຮ່ຍອອກ. ອັນນີ້ກໍແມ່ນປ່າມັນ ແຕ່ຫາກເປັນປ່າຫຍ້າເບິດແລ້ວ ເພາະວ່າມັນຫົກ ຝົນຕົກຕະຫຼອດແລ້ວຫຍ້າຂຶ້ນ. ນັ້ນກໍແມ່ນຮາກມັນ ຫຍ້າຫົກ ຫຍ້າຫົກ ແຕ່ກໍຍັງມີຢູ່ຮາກມັນນະ. ອັນນັ້ນກໍແມ່ນກອງມັນຄືກັນ. ອັນນີ້ແມ່ນຮາກສ່ວນທີ່ຍັງບໍ່ທັນໄດ້ປອກເດີ ຍັງບໍ່ທັນໄດ້ຟັນເທື່ອ ຍັງເປັນຮາກຕິດຕົ້ນຕິດລຳ ຕິດຕົ້ນມັນຢູ່ ຕິດຕໍມັນຢູ່. ສາຍພັນນີ້ແມ່ນສາຍພັນອີຂຽວ ສາຍພັນອີຂຽວເນາະ. ກໍພໍມີຮາກຢູ່ ພໍໄດ້ປອກໄດ້ຟັນຢູ່. ສູ້ໄປຈົນກວ່າຊິແລ້ວ ພີ່ນ້ອງເອີຍ ຈັກຍາມໃດຊິແລ້ວ. ເດືອນ 5 ແລ້ວ ເດືອນ 6 ເດືອນ 7 ພຸ້ນຕິແລ້ວນະ. ໝູ່ເຈົ້າຂອງກໍໄປເກົາຫຼີພຸ້ນແລ້ວ ເຂົາໄປຫາເຮັດຈ້າງທຳງານຢູ່ເກົາຫຼີພຸ້ນແລ້ວ. ຍັງແຕ່ເຈົ້າຂອງຜູ້ດຽວຢູ່ບ້ານງັດມັນພີ່ນ້ອງ ບໍ່ມີຜູ້ມາເອົາແຮງແລ້ວ. ເບິ່ງໄຮ່ເບິ່ງສວນກໍງອມຄອຍວອຍແລ້ວ. ເບິ່ງເຂົາເຈົ້າໄປປະພຸ້ນແລ້ວ ແດດກຳລັງສ່ອງອອກມາແລ້ວ. ໂອ້ ຕອນນີ້ກໍ 7 ໂມງຫຍັງແລ້ວຕິບໍ່ ປານນີ້ນະ ຕອນເຊົ້າ. ສຽງນົກກໍຮ້ອງຢູ່ ສຽງນົກຄຸ້ມ. ກໍບໍ່ໄກບ້ານ ສວນແມ່ນຢູ່ມໍ່ບ້ານນີ້ເນາະ ຢູ່ແຖວມໍ່ບ້ານນີ້ແຫຼະ ຍັງຊິເຫັນບ້ານຢູ່ ປູ້ນບ້ານນະ. ອັນນີ້ຈະເປັນບ້ານເນາະ ບ້ານກໍມີແຕ່ກົກໝາກໄມ້ ໝາກມ່ວງ ໝາກມີ້ ໝາກພ້າວ ບໍ່ເຫັນເຮືອນດີປານໃດ. ລອງເບິ່ງພີ່ນ້ອງ ລອງເຮັດລອງເບິ່ງຄັ້ງທຳອິດເດີ. ຕິດຕາມເດ້ ບາງເທື່ອຊິໄດ້ໄປເກົາຫຼີນຳເຂົາຫື ຢູ່ບ້ານບໍ່ມີໝູ່ແລ້ວວະ ໝູ່ໄປປະເບິດແລ້ວ. ມື້ນີ້ຢູ່ກັບສວນມັນ ມື້ໜ້າຄືຊິແມ່ນຢູ່ກັບກາງນາແລ້ວລະ ເພາະວ່າຊ່ວງນີ້ເຂົ້າຊ່ວງໄລຍະເຮັດນາປີກັນແລ້ວ. ບາງຄົນກໍໄຮ່ ບາງຄົນກໍຄາດດຳໄປປະແລ້ວ. ສຳລັບຂ້ອຍແມ່ນຍັງບໍ່ທັນໄດ້ຄາດເທື່ອ ແມ່ນໄຖຢູ່ພີ່ນ້ອງເອີຍ. ມັນກໍບໍ່ແລ້ວ ເຮັດຊະໃດດີ. ນາກໍຢາກເຮັດ ສວນມັນກໍຍັງບໍ່ທັນແລ້ວ. ມື້ນີ້ກໍຊິປອກໃຫ້ມັນແລ້ວສອງກອງນີ້ກ່ອນພີ່ນ້ອງ. ແລ້ວສອງກອງນີ້ແລ້ວກໍພັກຜ່ອນໄປກິນເຂົ້າກິນນ້ຳຢູ່ບ້ານຢູ່ເຮືອນຊະກ່ອນ.